ສະບາຍດີນົກນ້ອຍ. ຈັ່ງແມ່ນເພິ່ນມີອິດສະຫຼະເນາະ, ບິນໄປບິນມາຄັກແທ້. ເຮົາມາສະບາຍດີໝູ່ເພື່ອນຂອງພວກເຮົາກັນກ່ອນເນາະ. ສະບາຍດີນ້ອງໆ ແລະ ໝູ່ເພື່ອນໝົດທຸກຄົນ. ຂໍຕ້ອນຮັບເຂົ້າສູ່ລາຍການສຶກສາຮູບແບບໃໝ່ ທີ່ຈະພານ້ອງໆໄປມ່ວນຊື່ນ ພ້ອມກັບການຮຽນຮູ້ສິ່ງຕ່າງໆໄປພ້ອມກັນໃນລາຍການ ຮຽນຮູ້ຮ່ວມກັນ. ນົກນ້ອຍ, ເຈົ້າບິນຢູ່ເທິງຟ້າ ເຈົ້າຄືຊິເຫັນໄກ ແລະ ເຫັນຫຼາຍຢ່າງເນາະ. ເຫັນຫຼາຍຢ່າງແທ້, ທັງພູຜາ, ປ່າໄມ້, ບ້ານເຮືອນ ແລະ ເສັ້ນທາງນຳອີກ. ໂອ້ຫວາ! ມື້ນີ້ເອື້ອຍນົກຍູງກໍມີເລື່ອງລາວກ່ຽວກັບການຮັກສາຄວາມປອດໄພຕາມແຄມທາງ ລະຫວ່າງທາງໄປໂຮງຮຽນມາໃຫ້ພວກເຮົາໄດ້ເບິ່ງນຳກັນ. ເຊິ່ງວ່າຈະເປັນແນວໃດນັ້ນ, ພວກເຮົາໄປເບິ່ງນຳກັນເລີຍ. ມ່ວນຊື່ນກັບເລື່ອງເລົ່າ. ສະບາຍດີຫຼານໆທຸກຄົນ. ສະບາຍດີ. ມື້ນີ້ມາພົບກັບປ້າມີມີອີກແລ້ວ, ຜູ້ທີ່ຈະມາເລົ່າເລື່ອງລາວມ່ວນໆໃຫ້ພວກຫຼານຟັງ. ແລະ ມື້ນີ້ປ້າມີມີກໍຈະມີເລື່ອງທີ່ຕື່ນເຕັ້ນຫຼາຍມາເລົ່າສູ່ພວກຫຼານໆຟັງ. ພວກຫຼານໆເຄີຍເຫັນກະຕ່າຍບໍ່? ເຄີຍ. ກະຕ່າຍເປັນໂຕແນວໃດ? ເປັນໂຕແນວໃດ? ມີຫູຍາວໆ ແມ່ນບໍ່? ໂດຍ ຍາວຫຼາຍ. ແລ້ວຜູ້ໃດເຄີຍເຫັນເຕົ່າແດ່ ຍົກມືຂຶ້ນ. ໂອ້ ຜູ້ໃດກໍເຄີຍເຫັນເຕົ່າເນາະ. ມື້ນີ້ປ້າມີມີຈະມາເລົ່າເລື່ອງກ່ຽວກັບກະຕ່າຍ ແລະ ເຕົ່າໃຫ້ພວກຫຼານໆຟັງ. ເຮົາມາຟັງພ້ອມກັນເລີຍເນາະ. ຢູ່ທີ່ປ່າທີ່ອຸດົມສົມບູນ ແລະ ສວຍງາມແຫ່ງໜຶ່ງ, ມີສັດຫຼາຍໆໂຕອາໄສຢູ່ຮ່ວມກັນ. ໃນນັ້ນກໍມີກະຕ່າຍສີຂາວໂຕໜຶ່ງອາໄສຢູ່ນຳພວກໝູ່ໆ. ກະຕ່າຍໂຕນີ້ມີນິໄສມັກໂອ້ອວດ, ມັກເວົ້າວ່າໂຕເອງເກັ່ງແບບນັ້ນເກັ່ງແບບນີ້ ແລະ ແລ່ນໄວທີ່ສຸດໃນປ່າ. ແລ້ວມີເຕົ່າໂຕໜຶ່ງ, ລາວບໍ່ມັກນິໄສຂອງກະຕ່າຍ, ລາວເລີຍທ້າແຂ່ງແລ່ນກັບກະຕ່າຍ. ເມື່ອກະຕ່າຍໄດ້ຍິນແນວນັ້ນ, ລາວກໍຫົວຂວັນວ່າ ຮາໆໆ ເຕົ່າຜູ້ເຊື່ອງຊ້າຄືເຈົ້ານີ້ຫວາ ຊິມາແລ່ນແຂ່ງກັບຂ້ອຍ? ເຈົ້າຮູ້ບໍ່? ຂ້ອຍນີ້ແລ່ນໄວທີ່ສຸດຢູ່ໃນປ່ານີ້ໃດ໋. ເຕົ່າກໍເລີຍຕອບວ່າ ຂ້ອຍນີ້ຮູ້ໂຕເອງດີ, ຂ້ອຍສາມາດເອົາຊະນະເຈົ້າໄດ້. ກະຕ່າຍເລີຍຫົວ ຮາໆໆໆ ໄດ້, ຂ້ອຍຊິຮັບຄຳທ້າເຈົ້າ. ເຮົາມາແລ່ນແຂ່ງກັນ. ຂ້ອຍຊິເຮັດໃຫ້ເຈົ້າເຫັນວ່າຂ້ອຍນີ້ແຫຼະແລ່ນໄວທີ່ສຸດຢູ່ໃນປ່າແຫ່ງນີ້. ຮອດມື້ແຂ່ງຂັນ, ກະຕ່າຍກັບເຕົ່າໄດ້ມາຈຸດທີ່ໝາຍ ພ້ອມດ້ວຍໝູ່ສັດຫຼາຍໆໂຕ ເພື່ອມາເປັນພະຍານໃນການແຂ່ງຂັນ. ພໍແຕ່ເລີ່ມແຂ່ງຂັນປຸບ, ກະຕ່າຍກໍແລ່ນໄປດ້ວຍຄວາມໄວ ແລະ ລາວກໍຫຼຽວຫາເຕົ່າ. ໂອ້ ເຕົ່າຍັງຍ່າງຊ້າໆ ຊ້າໆ ຊ້າໆ ອອກຈາກຈຸດເສັ້ນໄຊ. ກະຕ່າຍກໍຫົວຂວັນ ຮາໆໆໆ ເຕົ່ານີ້ຫວາ ຊິມາຊະນະເຮົາໄດ້. ກະຕ່າຍເລີຍຕັດສິນໃຈເອົາອາຫານມານັ່ງກິນຖ້າເຕົ່າຢູ່. ແລະ ດ້ວຍຄວາມທີ່ລາວອີ່ມ ແລະ ລາວປະໝາດ, ລາວກໍໄດ້ນອນຫຼັບຢູ່ກ້ອງຕົ້ນໄມ້ແຫ່ງນັ້ນ. ສ່ວນຝ່າຍເຕົ່າເອງ, ເຖິງລາວຈະຍ່າງຊ້າ, ແຕ່ລາວກໍຍ່າງຄ່ອຍໆຍ່າງ, ຄ່ອຍໆຍ່າງ, ຄ່ອຍໆຍ່າງ, ຈົນຮອດບ່ອນທີ່ກະຕ່າຍນອນໂກນຢູ່ ແລະ ລາວກໍກຳລັງຈະຍ່າງເຂົ້າຫາເສັ້ນໄຊ. ເຕົ່າໃກ້ຈະເຂົ້າເສັ້ນໄຊແລ້ວ. ຝ່າຍກະຕ່າຍທີ່ນອນຢູ່ ເມື່ອຮູ້ວ່າເຕົ່າຈະເຂົ້າເສັ້ນໄຊແລ້ວກໍຕື່ນ ແລ້ວກໍຮີບແລ່ນຢ່າງສຸດຊີວິດເພື່ອທີ່ຈະເຂົ້າເສັ້ນໄຊ. ແຕ່ວ່າມັນກໍບໍ່ທັນແລ້ວ ເພາະວ່າເຕົ່າໄດ້ຍ່າງເຂົ້າເສັ້ນໄຊໄປກ່ອນແລ້ວ. ກະຕ່າຍຮູ້ສຶກອາຍຫຼາຍທີ່ບໍ່ສາມາດເອົາຊະນະເຕົ່າໄດ້, ຈຶ່ງເວົ້າວ່າ ມັນຊິເປັນໄປແນວໃດ? ຂ້ອຍຜູ້ທີ່ແລ່ນໄວທີ່ສຸດໃນປ່າແຫ່ງນີ້ ຊິມາເສຍໄຊໃຫ້ເຈົ້າ. ເຕົ່າເລີຍຕອບວ່າ ແມ່ນ, ເຈົ້າແລ່ນໄວທີ່ສຸດ, ແຕ່ເຈົ້າປະໝາດ ແລະ ເຈົ້າບໍ່ຕັ້ງໃຈໃນການແຂ່ງຂັນ, ຈຶ່ງເຮັດໃຫ້ເຈົ້າເສຍໄຊໃນຄັ້ງນີ້. ເຫັນບໍ່ຫຼານໆ? ເຖິງວ່າຫຼານໆຈະເກັ່ງ, ແຕ່ຖ້າຫຼານໆປະໝາດ ແລະ ບໍ່ຕັ້ງໃຈໃນການແຂ່ງຂັນ, ກໍຈະເຮັດໃຫ້ຫຼານສາມາດເສຍໄຊໄດ້, ຄືດັ່ງເລື່ອງເລົ່າກ່ຽວກັບກະຕ່າຍ ແລະ ເຕົ່າ. ເປັນແນວໃດເລື່ອງເລົ່າໃນມື້ນີ້ມ່ວນບໍ່? ມ່ວນ. ມາຮອດນີ້ ປ້າມີມີກໍຂໍລາໄປກ່ອນ. ພົບກັບປ້າມີມີໃໝ່ໃນຕອນໜ້າ. ສະບາຍດີ. ສະບາຍດີ. ບາຍບາຍ. ໂທ້ ເຕົ່າເກັ່ງຂະໜາດເລີຍເນາະເອື້ອຍນົກຍູງ. ລາວ ສາມາດແລ່ນເຂົ້າເສັ້ນໄຊໄດ້ກ່ອນກະຕ່າຍ. ກະຍ້ອນກະຕ່າຍລາວບໍ່ຕັ້ງໃຈ ແລະ ປະໝາດ ກະເລີຍເຮັດໃຫ້ລາວເສຍໄຊໃຫ້ເຕົ່າ. ເອ ແລ້ວນ້ອງໆທີ່ຢູ່ບ້ານປ່າຜາສຸກເດ ມື້ນີ້ພວກເຂົາຈະເປັນແນວໃດແດ່ນໍ? ຂ້ອຍບິນເວີນເຫັນຂະເຈົ້າຍ່າງຢູ່ຕາມທາງ ກະບໍ່ຢາກຄັກປານໃດ. ແມ່ນຫວາ? ເປັນຫຍັງຄືວ່າແນວນັ້ນ? ຊັ້ນພານ້ອງໆທີ່ກຳລັງເບິ່ງລາຍການຂອງພວກເຮົາ ໄປເບິ່ງພວກເຂົານຳກັນເລີຍ. ຕອນໄປໂຮງຮຽນຢ່າງປອດໄພ. ນີ້ ຍ່າງໄວໆເດ້ແມ່ດອນ ມາ ມາ ຮ່າ. ພວກເຈົ້າເຮັດແນວນີ້ອາດຈະບໍ່ປອດໄພເດີ. ເວລາຍ່າງຢູ່ແຄມທາງ ພວກເຈົ້າຕ້ອງໄດ້ເບິ່ງສິ່ງຢູ່ທາງໜ້າຂອງພວກເຈົ້າຕະຫຼອດເວລາ. ເຫັນບວກນ້ຳນັ້ນບໍ່? ພວກເຈົ້າອາດຕົກລົງນ້ຳໄດ້ໃດ໋. ຫັ້ນ ເຫັນລົດນັ້ນບໍ່? ພວກເຮົາຕ້ອງເບິ່ງຫົນທາງ ແລະ ຕ້ອງລະວັງເມື່ອເຮົາຍ່າງຢູ່ຕາມແຄມທາງ. ເຈົ້າ ພໍ່ຕູ້. ຕາຂອງພວກເຈົ້າຕ້ອງແນມເບິ່ງໃຫ້ດີໆ. ໂອ້ ຈື່ເດີ. ເຈົ້າ ພໍ່ຕູ້. ອູ້ ໝານ້ອຍ. ອູ້ ມີນົກນຳ. ອູ້ ໝານ້ອຍ ເປັນຕາຮັກແທ້. ຮອດໂມງເຂົ້າຮຽນແລ້ວ ພວກເຈົ້າພາກັນມາເຮັດຫຍັງຢູ່ນີ້? ຮີບໄປໂຮງຮຽນໄວໆ ໄປ ພໍ່ຕູ້ຈະໄປສົ່ງ. ເຈົ້າ ພໍ່ຕູ້. ຄູເຫັນວ່າ ພວກເຈົ້າບໍ່ສາມາດເຮັດວຽກບ້ານໄດ້ມື້ເຊົ້ານີ້. ຄູເຫັນພວກເຈົ້າມາໂຮງຮຽນຊ້າຫຼາຍ. ເຈົ້າ ສາວຄູ ພວກຫຼານຂໍໂທດ. ເທື່ອໜ້າພວກຫຼານຈະບໍ່ເຮັດອີກແລ້ວ. ເຢ! ດອນ ກັບເຮືອນເຮົາ ດອນ. ສະບາຍດີສາວຄູ. ພໍ່ຕູ້ແກ້ວເອີຍ, ຝາກຄວາມເຖິງພໍ່ແມ່ນັກຮຽນແດ່ເດີ້ ໃຫ້ຊ່ວຍບອກລູກຫຼານພວກເຂົາ ໃຫ້ມາໂຮງຮຽນໃຫ້ທັນເວລາຮຽນແດ່ເດີ້. ໄດ້ ໄດ້ ສາວຄູ. ນົກນ້ອຍ, ເຈົ້າຮູ້ບໍ່ວ່າເກີດຫຍັງຂຶ້ນລະຫວ່າງທາງທີ່ນັກຮຽນຍ່າງໄປໂຮງຮຽນ? ໂອ້ ຂໍໂທດ, ຂ້ອຍເຊືອບຫຼັບໄປບຶດໜຶ່ງ ແລະ ເມື່ອຂ້ອຍຕື່ນຂຶ້ນມາ, ນັກຮຽນພໍດີຢູ່ໂຮງຮຽນແລ້ວ. ຂ້ອຍວ່າຂ້ອຍພາດບາງຢ່າງໄປ. ໂອ້ ມີຫຼາຍຢ່າງທີ່ເກີດຂຶ້ນ. ພໍ່ຕູ້ພາດອນ ແລະ ຄຳຍ່າງໄປໂຮງຮຽນ. ໂອ້ ຂ້ອຍພາດຕອນນັ້ນ. ຄັນຊັ້ນເຈົ້າຮູ້ບໍ່ ຜູ້ໃດໄປໂຮງຮຽນຊ້າກ່ອນໝູ່? ຂ້ອຍຮູ້. ແລ້ວນ້ອງໆທີ່ກຳລັງເບິ່ງລາຍການຢູ່ນີ້ເດ ຮູ້ຄືກັນບໍ່? ພວກເຂົາມາຊ້າ, ພວກເຂົາກໍຈະພາດບົດຮຽນ ແລະ ບໍ່ຮູ້ຈະເຮັດຫຍັງ. ແມ່ນແລ້ວ. ນ້ອງໆ ຈະເກີດຫຍັງຂຶ້ນຖ້ານ້ອງໆໄປໂຮງຮຽນຊ້າ? ແລ້ວກັບມາພົບກັບນົກນ້ອຍ ແລະ ເອື້ອຍນົກຍູງໄດ້ໃໝ່ໃນຕອນໜ້າ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີ. ບາຍບາຍ. ຢ່າຫຼັບອີກເດີ້ນົກນ້ອຍ. ເຈົ້າ. ຢ່າລືມໄປຕິດຕາມພວກເຮົາທີ່ຊ່ອງ YouTube ຮຽນຮູ້ຮ່ວມກັນ Learn Together Laos ເດີ້.